ໃສ່ເຂົ້າທຸກຄົນເດີ ມາເຫັນສາວຜູ້ໄທເນາະ ສາວບ້ານປ່າ ມື້ນີ້ພໍ້ດອກໄມ້ບານກາງປ່າແລ້ວທຸກຄົນ. ຊື່ແນວໃດເຈົ້ານະ? ນ້ຳຟ້າ. ນ້ຳຟ້າ ນ້ອງນ້ຳຟ້າພີ່ນ້ອງ. ມື້ນີ້ກະໂຊກດີຢູ່ພີ່ນ້ອງ ມາເຫັນສາວຟ້າເນາະ ເພິ່ນກະມີຄວາມຂະຫຍັນດຸໝັ່ນ ນ້ອງຄືເວົ້າແຫຼະ ເໝາະຊິເປັນແມ່ສີເຮືອນຂອງຜູ້ໃດ ຖ້າຜູ້ໃດໄດ້ສາວຜູ້ໄທນີ້ໂຊກດີພີ່ນ້ອງ. ຄັບ ສະບາຍດີ FC ທຸກຄົນນະ ຂໍຕ້ອນຮັບເຂົ້າສູ່ທີ່ຊີວິດຄົນໃນບ້ານທີ່ເກົ່າທີ່ເຄີຍພີ່ນ້ອງ. ວິດີໂອນີ້ເຮົາກໍມາຢູ່ທີ່ບ້ານທ່ານາງລາວເນາະ ເມືອງວິລະບູລີ ແຂວງສະຫວັນນະເຂດພີ່ນ້ອງ. ພາພີ່ນ້ອງມາຕິດຕາມວິຖີຊີວິດຂອງຊາວບ້ານທາດເນາະ ແລ້ວກະພາບບັນຍາກາດທີ່ບ້ານທ່ານາງລາວພີ່ນ້ອງ. ບ້ານນີ້ກໍເປັນວິວສວຍງາມໄດ໋ພີ່ນ້ອງ. ພາພີ່ນ້ອງໄປຫາເຍາະສາວເນາະ ຖ້າເຫັນຜູ້ສາວງາມ. ນີ້ລົດໄຖນີ້ເຂົາຈະໃຊ້ເປັນປະຈຳນະທຸກຄົນນະ ເນາະ ວິວງາມຫຼາຍ. ລົດໃຫຍ່ກໍມາຮອດເນາະ ບ້ານນີ້ເນາະ. ເຂົາກຳລັງມາແຕ່ໄຮ່ແຕ່ນາເນາະ ຊ່ວງນີ້ເນາະ. ເຮືອນຊານລານແປເຂົານີ້ ອັນນີ້ເປັນເລົ້າເຂົ້າເຂົາເຈົ້າເດ້ທຸກຄົນເນາະ. ງາມຫຼາຍ ວິວບ້ານທາດນີ້ທຸກຄົນ ຖ້າໃຜມາເຫັນ ໂອ້ຍ ຄັກເນາະ ສຸດຍອດເລີຍ. ເປັນພູ ພູຜານີ້ ເຂົາເອີ້ນວ່າພູຜາເນາະ ພູຜາ ຂ້າງນັ້ນກໍຈະມີນະທຸກຄົນເນາະ ເປັນຜາເນາະທຸກຄົນເນາະ. ເອົາພາບບັນຍາກາດໃນຍາມຄ່ຳໆແລງໆ ທຸກຄົນ. ເຮືອນເຂົາຍັງອັນມຸງໂດຍແປ້ນແອມໂດຍຜ້າໄໝນະທຸກຄົນ. ໂອ້ ເຮັດເພີໜຶ້ງເຂົ້າບໍ່? ໜຶ້ງເຂົ້າ. ແລ້ວລະດຳໄຮ່ດຳນານະ ຍັງມີແລ້ວຢູ່. ມາແຕ່ຊ່ວງແຫ້ງກໍບໍ່ຈ້ະ ມາໄວແທ້. ໜຶ້ງເຂົ້າເປົ່າໄຟເນາະ ຍາມຄ່ຳໆ. ຄືຊິແມ່ນເປັນເຮືອນຄົວຂອງລາວນະທຸກຄົນ. ເຮືອນຄົວເຈົ້າບໍ່ນາງ? ຂຶ້ນໄດ້ບໍ່ນີ້? ເຮືອນຄົວລາວທຸກຄົນ. ນ້ຳສ້າງລາວໄດ໋ນີ້ທຸກຄົນເດ້. ມີນ້ຳສ້າງເນາະ ສ້າງຖັງເອົານະທຸກຄົນ. ຂຸດເອົາ ບໍ່ແມ່ນຖັງເນາະ ຂຸດນ້ຳສ້າງ. ນີ້ຄັນໄດລາວນີ້ ຈະເຮັດແບບທຳມະດານະທຸກຄົນນະ. ເຮັດຢູ່ເຮັດກິນຢູ່ນີ້ເນາະ. ເອົາອີເບະອີໂພະໄປນາບໍ່? ເຂົານອນນາພຸ້ນ ຍັງ ນາຍັງມີແລ້ວ. ມາຕາມຕິດວິຖີຊີວິດພີ່ນ້ອງທາງບ້ານທາດນະທຸກຄົນ. ລາວກຳລັງອັນໜຶ້ງເຂົ້າຊິສຸກເລີຍເນາະນີ້. ໄປດຳນາຊ່ວງແຫ້ງເຂົາບໍ່? ຍັງມີແລ້ວຢູ່. ຄືຊິໄກເຕີບນາໄປທາງເລີ. ໄປທາງໄພນາເຕີ ວັດພະເຈົ້າອົງແສນພຸ້ນ. ລາວກຳລັງອັນໜຶ້ງເຂົ້າ ຊິຊາຍເຂົ້ານະທຸກຄົນ. ເຂົ້າໜຽວບໍ່? ຫຼັກໆກໍກິນເຂົ້າໜຽວເນາະພີ່ນ້ອງ ເຂດນ້ອງເຂດນີ້ເນາະ. ຊາຍເຂົ້າທຸກຄົນເດ້. ມາເຫັນສາວຜູ້ໄທເນາະ ສາວບ້ານປ່າ ມື້ນີ້ພໍ້ດອກໄມ້ບານກາງປ່າແລ້ວທຸກຄົນ. ຊື່ແນວໃດເຈົ້ານະ? ນ້ຳຟ້າ. ນ້ຳຟ້າ ນ້ອງນ້ຳຟ້າພີ່ນ້ອງ. ຍັງຮຽນຢູ່ບໍ່? ອອກແລ້ວ. ອອກແຕ່ ມໍເລີນະ? ອອກແຕ່ ມໍ 3. ນ້ອງ ມໍ 3 ທຸກຄົນເນາະ. ຂີ່ລົດຖີບໄຟຟ້ານັ້ນບໍ່ໄປນານະ? ຂີ່ລົດຖີບໄຟຟ້າທຸກຄົນ ໄປເນາະ. ຄືຊິມີຫຼາຍປານເລີໃນເຮືອນເນາະ ຫຼາຍຄົນເຕີບບໍ່? ສາມ ຫ້າຄົນ. ຫ້າຄົນ ພໍຈຶ່ງນານແລ້ວເລີຍເນາະ. ປານເລີໄຖຄາດໃສ່ອີພໍ່ບໍ່? ພໍ່ແລ້ວກໍອ້າຍ. ພໍ່ແລ້ວກໍອ້າຍ. ລົກກາແລ້ວເປັນຊຸມເຈົ້າບໍ່? ນ້ອງນ້ຳຟ້າລາວລົກກາພີ່ນ້ອງ. ເຮັດກາທຸນບໍ່? ກາສັກ. ເອົາ ອັນນັ້ນແຫຼະກາທຸນນະ ບ້ານທີ່ຂ້ອຍເອີ້ນກາສັກ. ເອີ້ນບໍ່ຄືດຽວເນາະ. ນ້ອງ ມາຕາມຕິດຊີວິດສາວບ້ານທາດມື້ນີ້ພີ່ນ້ອງ ສາວຜູ້ໄທເມືອງວັງເນາະ. ອາຍຸຈັກປີ? 15 ປີບໍ່? 16. ອາຍຸ 16 ປີພີ່ນ້ອງ ຮຽນ ມ.3 ແລ້ວກະອອກເນາະ. ບໍ່ໄດ້ຮຽນ ບໍ່ມີໂຮງຮຽນບໍ່ຢູ່ບ້ານເຮົານີ້ນະ? ມີໂຮງຮຽນຜາພິລາງ ແລ້ວກະຈຸດສຸມເມືອງວັງ. ເອີ ໄປຜາພິລາງນີ້ແຫຼະເນາະ ຈຸດສຸມຜາພິລາງນີ້ບໍ່? ໂຮງຮຽນຜາພິລາງທຸກຄົນ ທາງໄປກໍເປັນພູເປັນຜາເນາະ. ລາວກໍອອກແລ້ວທຸກຄົນເດີ. ຫັນມາເຮັດວຽກຊ່ອຍພໍ່ຊ່ອຍແມ່ ຫຼັກໆກໍຊ່ອຍແມ່ນະທຸກຄົນ. ໜຶ້ງເຂົ້າເປົ່າໄຟ ອັນນີ້ບໍ່ໄດ້ເອົາເຂົ້າໄປສົ່ງເລີຍບໍ່? ເອີ ບໍ່ໄດ້ເອົາໄປເນາະ. ເຂົາອີ່ພໍ່ນອນນາພຸ້ນບໍ່? ພໍ່ກັບອີ່ແມ່ນະ ມີແຕ່ເຈົ້າກັບອ້າຍເຈົ້າ. ພີ່ ອ້າຍກໍໄປ. ນອນນາກັບພີ່ນາງນະພີ່ນ້ອງ. ເຂົາຈະເອີ້ນພີ່ດອກ ອັນເຜົ່າຜູ້ໄທເຮົານີ້ພີ່ນ້ອງ ຊົນເຜົ່າຜູ້ໄທເນາະ ເອີ້ນພີ່ນະ ເອີ້ນຊຸດກໍພີ່ນາງນີ້ນະ ນ້ອງ ຫຼືເອີຍເນາະ. ເອີ ຍັງໂສດຢູ່ບໍ່ນາງ? ໂສດ. ຍັງໂສດຢູ່. ເອີ ຍັງບໍ່ທັນມີແຟນ ພີ່ນ້ອງ ສາວຜູ້ໄທເມືອງວັງເນາະ. ຊ່ວງນີ້ເຂົາກໍໄປຫຼິ້ນພາຍນາເຕີຍຢູ່ບໍ່? ເຂົາໄມ່ໄດ້ໄປແລ້ວ ສຸດທ້າຍຊ່ວງນັ້ນ. ເອີ ເຂົາຢ່າແລ້ວ ມັນເລີ່ມລົງໄຮ່ລົງນາແລ້ວເນາະ ບໍ່ມີເວລາ. ເຂົາບໍ່ໄດ້ໄປເອົາແຫ້ງເຂົາບໍ່ ເຮືອນເຈົ້ານະ? ໄປເຮືອນເຈົ້ານະ? ໄປ ເຂົາໄປຕະຫຼອດ ລົງນາຕົວເອງ ບໍ່ໄດ້ໄປ. ເອີ ມື້ເລີສະຊິຮອດອັນຍາມລົງນາເຮົາ ເຂົາມານະ? ກະມື້ອື່ນມື້ຮືພຸ້ນແຫຼະ. ເອີ ຄັນເຂົາໄປມື້ດຽວກໍແລ້ວເນາະ. ມື້ດຽວມື້ແລງ. ໂອ້ ໄດ້ນາກວ້າງ ນາສອງທົ່ງບໍ່ ທົ່ງດຽວ? ນາທົ່ງດຽວ. ນາທົ່ງດຽວ ພີ່ນ້ອງເອີຍ ສາວຜູ້ໄທຍັງໂສດຢູ່ເນາະ. ຕ້ອງການເປີດໃຈພີ່ນ້ອງຝັ່ງໄທ ຫຼືຝັ່ງລາວເນາະ ຫຼືຕ່າງປະເທດເນາະ ທັງອາເມລິກາ ທັກມາສົນໃຈ ທັງຜູ້ວົງເບົາຜູ້ໄທສົນໃຈຢູ່ບໍ່? ຍິນດີຕ້ອນຮັບບໍ່? ຂ້າພະເຈົ້າພາມາທ່ຽວ ຕ້ອນຮັບສະເໝີ. ຕ້ອນຮັບສະເໝີພີ່ນ້ອງ. ເອີ ທາງຜູ້ໄທເນາະ ຍິ້ມຫວານເດ້ພີ່ນ້ອງເອີຍ. ຄືວ່າແຫຼະ ດຸໝັ່ນເລື່ອງວຽກເຮືອນວຽກຊານເນາະ. ເຂົ້າວັດ ສ່ວນຫຼາຍບ້ານນີ້ກໍມີວັດພີ່ນ້ອງ ວັດທ່ານາງລາວເນາະ. ວັດທ່ານາງລາວພີ່ນ້ອງ. ເພາະຜູ້ໄທເຮົາຈະມີຫິ້ງມີຄາເນາະ ເວລາຕະອັນຕານີ ຫຼືວ່າເອົາສິ່ງທີ່ເອົາໄວ້ປຸໃນສວນໃນໄຮ່ ໂດຍສະເພາະຫົວຜັກໂບ້ ອັນໝາກໂທຮາວອີ່ຫຍັງນະພີ່ນ້ອງ ໝາກໂບ້ຮາວ ໝາກຜັກອີ່ຫຍັງເນາະ ໄນອີ່ຫຍັງມັນຕ່າງໆ ຈະຫໍ່ໄວ້ ຫຼືໝາກສາລີເນາະ ຫຼືວ່າຍ່າງຄາເປັນໂມ້ຍ ເປັນຕິບເຂົ້າອີ່ຫຍັງຕ່າງໆນະທຸກຄົນ. ເກັບມາແຕ່ນາບໍ່ ຍອດໝາກໂບ້ນະ? ຍອດໝາກໂບ້ນີ້ພີ່ນ້ອງ ແມ່ນບໍ່ ຍອດໝາກໂບ້ບໍ່? ມາເມື່ອຍໆແຕ່ດຳນາເນາະ ເມື່ອຍມື້ນີ້ ມາສຳຜັດວິຖີຊີວິດຂອງສາວຜູ້ໄທນະພີ່ນ້ອງ ນ້ອງຟ້າເນາະ. ເອີ ກິນນ້ຳໂຮງງານເຂົາບໍ່? ກິນນ້ຳໂຮງງານ. ຢູ່ໃນບ້ານເຮົານີ້ບໍ່ ນີ້ເຂົາຕັ້ງນີ້? ມັນແກ້ວວິໄລຈຸດສຸມ. ປ້າ ແຕ່ຢູ່ ແຕ່ຈຸດສຸມພວກເຂົາມາສົ່ງຢູ່ພີ້ບໍ່? ມາສົ່ງ. ໂອ້ຍເນາະ ຍາມໄຮ່ຍາມນາເມື່ອຍເດ້ເນາະ ດຳນາ ຫາຜູ້ບ່າວມາຊ່ອຍກໍມີໄດ້ບໍ່? ຍັງບໍ່ມີແຟນ? ຍັງບໍ່ມີແຟນພີ່ນ້ອງ. ຖ້າພີ່ນ້ອງທາງສະຫະລັດສົນໃຈ ຊິຕິດຕໍ່ໃຫ້ເອົາບໍ່? ສະເປັກເຈົ້າມັກແນວເລີຍຊະ ຖ້າເຂົາອາຍຸຫຼາຍໄດ້ຮັບໄດ້ບໍ່? ໄດ້. ລົມກັນກ່ອນເນາະ. ລົມກັນກ່ອນເນາະ. ເອີ ເຮັດວຽກເຈົ້າໂລດໃດ ເຮັດວຽກເຈົ້າໂລດ. ລາວກໍພະຍາຍາມເຄິກວຽກແລ້ວນະພີ່ນ້ອງ ບາງເທື່ອກຳລັງລ້າງຖ້ວຍລ້າງໂບ່ງອີ່ຫຍັງຕ່າງໆເນາະ. ນີ້ແຫຼະ ວິຖີຊີວິດຊາວບ້ານ. ເອີ ເຮືອນນີ້ຕໍ່ຂຶ້ນເທິງພີ້ບໍ່ນີ້ນະ? ຄັນບໍ່ເວົ້າກັນລາວກໍເກງໃຈເດ້ ເວລາພີ່ນ້ອງມາແວ່ມາຢາມນະທຸກຄົນນະ. ເຮືອນລາວນີ້ແອ້ມດ້ວຍໄມ້ແປ້ນທຸກຄົນ ໄມ້ເປີຍ ຫຼືໄມ້ຫຍັງຕ່າງໆເນາະ ເນາະ. ສ່ວນຫຼາຍນີ້ ສາວຜູ້ໄທນີ້ມີຄວາມດຸໝັ່ນເລື່ອງວຽກເຮືອນວຽກຊານ ເຮືອນສາມລຳສີ່ນີ້ພີ່ນ້ອງ ເຂົາມີຄວາມດຸໝັ່ນເນາະ ຄືເຫັນນັ້ນແຫຼະ ມາເຫັນປຸບກໍພໍດີ ລາວກຳລັງຊິຊອຍເຂົ້ານະທຸກຄົນນະ ເນາະ. ນີ້ລາວກໍຂຶ້ນປັດເຮືອນ ນີ້ປັດເຮືອນທຸກຄົນເດີ ຄືເຫັນແລ້ວເນາະ ຄວາມດຸຄວາມໝັ່ນ ເວເຮືອນເວຊານນີ້ ເມຍທໍ່ ຄືວ່ານັ້ນແຫຼະເນາະ ຜູ້ສາວແທ້ນີ້ພີ່ນ້ອງ ເຂົາດຸເຂົາໝັ່ນເນາະ. ພີ່ນາງນີ້ຍັງມີທັນໄດ້ມາບໍ່? ຍັງດຳນາຢູ່? ຈະໄດ້ແບ່ງເວະກັນ ເວລາຄ່ຳໆແບບນີ້ນະ ເຈົ້າຕ້ອງມາກ່ອນ ເພາະວ່າຍັງບໍ່ມີຜູ້ໜຶ້ງເຂົ້າເປົ່າໄຟເຮັດຢູ່ເຮັດກິນຖ້າເນາະ. ຊິແກງຍອດມະໂບບບໍ່ກິນມື້ແລງນະ? ວ່າຊິແກງຍອດມະໂບບພີ່ນ້ອງ ຍັງບໍ່ມີແນວກິນຊະເນາະ. ຄືວ່າລະໄດ້ມາແຕ່ໄຮ່ແຕ່ນາພຸ້ນ ສ່ວນຫຼາຍແຖວນີ້ມັນກໍບໍ່ມີຕະຫຼາດພີ່ນ້ອງເອີຍ ເຂດຊົນນະບົດເຂດນີ້ເນາະ ແຕ່ກະໜ້າທ່ຽວຊົມ ເພາະວ່າບ້ານເຂົານີ້ຕັ້ງໃກ້ຫຸບເຂົາ ມີພູຜາ ແລ້ວກະມີວັດພະທາດນາງລາວເນາະ ເປັນສິ່ງສັກສິດຂອງຊາວຜູ້ໄທ ຊາວເມືອງວັງເຮົາ ສ່ວນຫຼາຍໃຜກໍມາກາບໄຫວ້ຂໍພອນເອົາສິ່ງດີໆນີ້ແຫຼະພີ່ນ້ອງເອີຍ. ໃນຍາມວັນສິນວັນພະ ຫຼືວັນອີ່ຫຍັງຕ່າງໆ ເຂົາກໍມາເນາະ ມັນຈະມີບ່ອນແນວບູຊາ ກໍຄືດອກໄມ້ອີ່ຫຍັງເພິ່ນຂາຍ ຂັນມາເບັງອີ່ຫຍັງຕ່າງໆນະພີ່ນ້ອງ ຂັນອີ່ຫຍັງຕ່າງໆເນາະ ແຕ່ງຂັນນຳເພິ່ນໄດ້ເນາະ ອະທິຖານອີ່ຫຍັງນີ້ແຫຼະເນາະ. ຜູ້ເລີໄປກາຍມາກາຍເນາະ ແວະມາທ່ຽວຊົມ ມາຫານ້ອງຟ້າ ພາໄປກາບໄຫວ້ຂໍພອນກໍໄດ້ບໍ່? ໄດ້ເນາະ. ມັນຈະມີວັດພະເຈົ້າອົງແສນເດ້ເນາະ ຄືນີ້ ຄັນມາໃນລະດູແລ້ງນະ ພາໄປທ່ຽວຖ້ຳປ່ອງເລີຍເດີ. ເຄີຍໄປຢູ່ບໍ່ຖ້ຳປ່ອງນະ? ຍັງບໍ່ເຄີຍໄປຈັກເທື່ອນີ້ນະ ໄປມື້ນັ້ນພັດນ້ຳຫຼາຍ ກໍບໍ່ກ້າເຂົ້າແລ້ວ ຢ້ານ ໄປສາມສີ່ຄົນ. ມາຕິດຕາມຮັບຊົມສຳຜັດວິຖີຊີວິດຍັງໂສດຢູ່ພີ່ນ້ອງເອີຍ ຍັງບໍ່ທັນມີແຟນເນາະ. ຖ້າ FC ພີ່ນ້ອງຝັ່ງໄທ ຫຼືຝັ່ງລາວ ຕ່າງປະເທດເນາະ ເມືອງນອກເມືອງນາ ກະຍິນດີຕ້ອນຮັບເພິ່ນວ່າ ສາວຜູ້ໄທຍັງໂສດຢູ່ເນາະ ອາຍຸ 16 17 15 16 16 ປີນະພີ່ນ້ອງເອີຍ. ຍັງມີທັນມີແຟນ ຄືເຫັນແລ້ວນີ້ ເຮືອນໂຄເພິ່ນກະເລີ່ມໂຮແລ້ວ ເລີ່ມເອົາສັງກະສີເຊີແລ້ວ ເພາະມັນຫຼາຍຟ້າຫຼາຍປີແລ້ວ ຄືຊິແມ່ນແຕ່ຄາວລາວຍັງນ້ອຍພຸ້ນແຫຼະ ໄມ້ນີ້ພີ່ນ້ອງ. ມຸງດ້ວຍແປ້ນ ຫຼັງຄາລາວນີ້ມຸງດ້ວຍແປ້ນໄດ້ ສາມຟ້ານີ້ພີ່ນ້ອງນະ ມຸງດ້ວຍແປ້ນເນາະນີ້ເນາະ. ຍັງໄຄໄດ້ມີເຮືອນໂຄຢູ່ເນາະພີ່ເນາະ. ມື້ນີ້ກໍລາວກະເຫັນຄວາມດຸໝັ່ນນະພີ່ນ້ອງ ມາເຫັນກະດຸໝັ່ນຂະຫຍັນພຽນເນາະ. ຍັງໂສດພີ່ນ້ອງເອີຍ ພີ່ນ້ອງທາງສະຫະລັດອາເມລິກາ ຫຼືຢູ່ໃສເນາະ ສົນໃຈກໍມາທັກທາຍຕິດຕາມຮັບຊົມ. ມີເຟສບຸກບໍ່ນາງ? ມີ. ຊື່ແນວໃດເຟສບຸກນະ? ນ້ຳຟ້າພາສາອັງກິດ. ນ້ຳຟ້າພາສາອັງກິດເນາະ. ນ້ຳຟ້າພາສາອັງກິດ. ຫຼິ້ນແຕ່ເຟສບຸກ ລາຍບໍ່ໄດ້ຫຼິ້ນບໍ່? ຫຼິ້ນຄືກັນ. ຫຼິ້ນລາຍກະ ລາຍ ວັອດແອັບ ລາວກໍເປັນໄດ໋ພີ່ນ້ອງ. ຖືວ່າລາວກະສາວຊົນນະບົດຢູ່ ແຕ່ກໍພໍໄດ້ຮູ້ເນາະ ແຕ່ກະເສຍແນວດຽວ ຍັງບໍ່ທັນມີແຟນພີ່ນ້ອງເອີຍ. ແຟນບໍ່ທັນມີ ຍັງໂສດເນາະ. ສາຍແໜ້ນບໍ່ທັນປົງບໍ່ຈັກ. ສາຍແໜ້ນຍັງບໍ່ທັນໄດ້ປົງພີ່ນ້ອງເອີຍ. ນີ້ແຫຼະເນາະ ມາເຫັນສະພາບຊີວິດຕົວຈິງເນາະ. ໂອ້ ບອນກໍຢູ່ເຄີໆນີ້ເລີຍເນາະ ເວລາເກັບຂຶ້ນມາອ້ອມກໍສະດວກສະບາຍ. ມັນມີສາຍນ້ຳເດ້ທຸກຄົນນີ້ເນາະ ແມ່ນບໍ່ໃນຟ້າ? ມີສາຍນ້ຳໄຫຼເລີຍໄດ໋ ສາຍນ້ຳໄຫຼຕະຫຼອດເລີຍໄດ໋ ຕະຫຼອດແລ້ງຕະຫຼອດຝົນເນາະ. ນ້ຳມາແຕ່ຫົວຜາຍເນາະ ແຕ່ບໍ່ໄດ້ໃຊ້ມັນເນາະ ມັນຜ່າ ມັນຢ້ານມັນເປີນເນາະ. ຄວາມສະອາດຄວາມຈົບງາມຂອງສາວຜູ້ໄທເຮົາ ພີ່ນ້ອງ ຄືເຫັນແຫຼະ. ອັນຊົມວ່າ ອັນໃນສະໄໝນັ້ນນະພີ່ນ້ອງ ໄດ້ຍິນອັນຄຳມັນບັນຍາຍ ເພິ່ນວ່າ ຕື່ນແຕ່ເຊົ້າກວາດເຮືອນຊານອີ່ຫຍັງຕາມສະຖານທາງໃນເລີຍເນາະ. ອັນບົດຮຽນບົດທ່ອງຫ້ອງ ປ.2 ຫັ້ນນະທຸກຄົນ. ມາເຫັນອັນນ້ອງຟ້າເນາະ ສາວຟ້າ ທີ່ບ້ານທາດນະພີ່ນ້ອງ. ຍັງໂສດຢູ່ເພິ່ນກະເນາະ ຍັງບໍ່ທັນມີແຟນ ຍັງຫາຄູ່ຍັງບໍ່ໄດ້. ຖ້າຜູ້ໃດສົນໃຈກໍທັກມາທາງອັນ ທາງ LINE ຫຼື WhatsApp ເນາະ ຜູ້ວົງບ່າວຜູ້ໄທພີ່ນ້ອງ ຫຼືວ່າວິຖີຊີວິດຄົນໄທບ້ານເນາະ ທາງຊ່ອງຢູທູບເບີເດີພີ່ນ້ອງ. ມາແຕ່ຊິເລີນີ້ ມາແຕ່ນາບໍ່? ກໍມາແຕ່ນາ. ມານຳຫຼັງເນາະ ອັນນີ້ຈົນຄ່ຳ. ເລີໄດ້ໄປເລີນັ້ນ ໄດ້ຈິລໍ. ຈິລໍ. ຂຸດຈິລໍ ເມື່ອຍໆ ມາແຕ່ນາພີ່ນ້ອງເອີຍ. ໄດ້ຈິລໍນີ້ ຈິລໍກໍປົນກັບອັນນີ້ແຫຼະທຸກຄົນ ປົນກັບຜັກນີ້ເນາະ. ໂລະ ຍ້ອນມາໂບບນີ້ກັບທຸກຄົນ ມື້ແລງເນາະ. ແນວກິນຂອງນ້ອງຟ້າເນາະ ສາວໂສດປະຈຳໝູ່ບ້ານເນາະ ສາວຊົນນະບົດພີ່ນ້ອງ ຜູ້ໄທເຮົາ. ດອກໄຟໃນເຮືອນຄົວກໍພໍແຕ່ໄຕ້ໄດ້ແລ້ວນີ້ ນ້ອງອັນດຽວເນາະ. ມື້ນີ້ກໍໂຊກດີຢູ່ພີ່ນ້ອງ ມາເຫັນສາວຟ້າເນາະ ເພິ່ນກໍມີຄວາມຂະຫຍັນດຸໝັ່ນ ນ້ອງຄືເວົ້າແຫຼະ ເໝາະຊິເປັນແມ່ສີເຮືອນຂອງຜູ້ໃດ ຖ້າຜູ້ໃດໄດ້ສາວຜູ້ໄທນີ້ໂຊກດີພີ່ນ້ອງ ມີໂຊກເນາະ ການເຮັດຢູ່ເຮັດກິນ ລ້າງຖ້ວຍລ້າງບ່ວງ ໜຶ້ງເຂົ້າເປົ່າໄຟ ເຮືອນສາມນ້ຳສີ່ ຫຍັງຕ່າງໆນະທຸກຄົນ. ໂຊກດີເນາະ ລາວກໍຍັງໂສດຢູ່ເນາະ. ຖ້າພີ່ນ້ອງຝັ່ງໄທ ຫຼືທາງສະຫະລັດ ຕ່າງປະເທດເນາະ ຫຼືຝັ່ງລາວສົນໃຈເນາະ ຢາກຕິດຕໍ່ເພິ່ນກໍມີເຟສບຸກເນາະ ເຟສບຸກ ຖ້າຜູ້ໃດສົນໃຈ ດຽວບ່າວຜູ້ໄທມາເອົາໃຫ້ພີ່ນ້ອງເນາະ. ເລີກກະດີອົກດີໃຈຫຼາຍໆ ມື້ນີ້ເພິ່ນກໍໃຫ້ໄດ້ມາສຳພາດ ໄດ້ມາສຳຜັດຊີວິດຕົວຈິງຂອງນ້ອງຟ້ານະພີ່ນ້ອງ. ລາວກໍຊ່ວງນີ້ກໍເມື່ອຍແດ່ ເຮັດນາພີ່ນ້ອງ ກຳລັງດຳນາຢູ່ເນາະ. ໃສ່ຈິລໍບໍ່? ໃສ່ຈິລໍພີ່ນ້ອງທຸກຄົນເລີຍເນາະ. ໃສ່ຈິລໍປົນບໍ່? ປົນກິນກັບຍອດໂບບເນາະ ໂບບມື້ແລງທຸກຄົນ. ຖ້າມີຜູ້ບ່າວຝັ່ງໄທ ຫຼືສະຫະລັດເນາະ ສົນໃຈ ອາຍຸຫຼາຍໄດ້ 40-50 ພຸ້ນ ກໍຍິນດີຕ້ອນຮັບຢູ່ບໍ່? ລົມກັນໄປກ່ອນເນາະ. ນ້ອງຟ້າວ່າຍິນດີຕ້ອນຮັບຢູ່ພີ່ນ້ອງເນາະ ຂໍແຕ່ຈິງໃຈ. ສົມມຸດວ່າເພິ່ນມາເດ້ ເພິ່ນແຕ່ງ ເພິ່ນຍັງ ອັນນັ້ນ ຄ່າດອງຫຼາຍບໍ່ຢູ່ພີ້? ຄ່າດອງເປັນບາງຄົນ ເປັນບາງຄົນ. ຕາມເວົ້າກັນເນາະ. ຮີດບ້ານຮີດຫຍັງເດ້ຊະ ບໍ່ຫຼາຍບໍ່? ຜູ້ໄທເຮົາແຕ່ນະ ບ້ານກໍທຳມະດາ. ປະມານລ້ານຫ້າບໍ່ ຫຼື 3 ລ້ານ ປະມານນັ້ນເນາະ. ມີຮອດບໍ່? ໜ້າຈະມີຮອດ. ໜ້າຈະມີຮອດນະທຸກຄົນນະ ນ້ອງຟ້າວ່າເນາະ. ອັນນີ້ກໍມີຮູ້ນຳອີ່ພໍ່ອີ່ແມ່ ໃນອີ່ພໍ່ອີ່ເບະ ເພິ່ນກໍຊິວ່າອີກແນວໜຶ່ງພີ່ນ້ອງ. ມື້ນີ້ມີເຫັນອີ່ພໍ່ອີ່ແມ່ ເພາະວ່າເພິ່ນນອນນານັ້ນ ເພາະວ່າຊ່ວງນີ້ລະດູການນອນນາ ທຳນາ ເຮັດນາ ເພາະວ່າອາຊີບເຂົາເຈົ້າເນາະ ພີ່ນ້ອງທາງບ້ານທາດນີ້ ຜູ້ໄທແຖວນີ້ ເຂົາຈະເຮັດນາປີເປັນຫຼັກນະທຸກຄົນ. ຖ້າເຮັດນາແຊງກໍໄດ້ ຖ້າວ່າເພື່ອເຮັດນາແຊງກໍມັນມີນ້ຳເນາະ. ແຕ່ວ່າວິວງາມຫຼາຍທຸກຄົນ ມັນມີແຄມພູແຄມຜາເນາະ ເຂດນີ້ນະທຸກຄົນ ບ້ານເຂົາເຈົ້ານີ້ເນາະ. ນາເຈົ້າກໍແຄມຜາພຸ້ນແຫຼະເນາະ. ຕິດຜາ ຕິດຜາເລີຍ. ວິວງາມຫຼາຍພີ່ນ້ອງ ນານ້ອງຟ້າ. ຈັກມື້ຊິໄປສຳຜັດຕົວຈິງທີ່ນາລາວນະພີ່ນ້ອງ. ພາໄປເກັບປູເກັບຫອຍເທົ່ານັ້ນເນາະ. ຫອຍເຊີຣີກໍຫຼາຍບໍ່? ບໍ່ມີ. ມີ ຍັງມີຮອດເນາະ. ໂອ້ຍ ຢ່າຊິໄປປັນຫາ ໄປກັດເຂົາ. ພີ່ນ້ອງເອີຍ ຕອນນີ້ລາວກຳລັງຊິເຮັດກິນອັນໄຊຈິລໍເນາະທຸກຄົນເນາະ. ອັນນີ້ກໍລົບກວນລາວຫຼາຍແລ້ວນະ ດີມົກດີໃຈຫຼາຍໆ ພີ່ນ້ອງ. ແຕ່ຖ້າພີ່ນ້ອງຝັ່ງໄທ ຫຼືຝັ່ງລາວ ຕ່າງປະເທດເນາະ ອາຍຸ 50 ເພິ່ນກະດີໃຈເນາະ ຖ້າໄດ້ນັ້ນເນາະ. ຜູ້ບ່າວກໍຊຸມມາຫຼິ້ນນຳຢູ່ບໍ່? ມີ ມີໄດ້ເລີຍພີ່ນ້ອງເອີຍ ສາວ 16 17 18 ປີເນາະ ຊ່ວງນີ້. ຕາເຂດນັ້ນເລີຍເນາະ ຍັງບໍ່ຄ່ອຍມີແຟນ ຍັງໂສດພີ່ນ້ອງ. ບໍ່ຊຸມມີຜູ້ບ່າວມາລົມນະ ເຂດຊົນນະບົດເຮົາເນາະ. ແຕ່ວ່າຄວາມດຸຄວາມໝັ່ນ ການວຽກເຮືອນການຊານເນາະ ເພິ່ນຈະໂອ ອ້ ພີ່ນ້ອງເອີຍ ເຄີຍເຮັດຢູ່ເຮັດກິນຊ່ອຍພໍ່ຊ່ອຍແມ່ເນາະ. ອັນນັ້ນກໍພີ່ນາງເພິ່ນມາຫວ່າງເລີນີ້ກໍ ລາວຈະມານຳຫຼັງເນາະ ຂຶ້ນແຕ່ໄຮ່ແຕ່ນາຄ່ຳໆນະທຸກຄົນ. ອາບນ້ຳຊິອາບຢູ່ໃສ ໃນຫ້ອງນ້ຳບໍ່? ຫ້ອງນ້ຳ ແລ້ວກໍນ້ຳພາຍ. ຢ່າແລ້ວໄປອາບຢູ່ແຖວທ່າແຖວນັ້ນເນາະ. ພໍໄດ້ນ້ຳໃສບັດນີ້ລະພີ່ນ້ອງ ວ່າແລ້ວເນາະ ບ້ານເມືອງມັນກໍມີການປ່ຽນແປງ ໄຟຟ້າກໍໄດ້ແລ້ວພີ່ນ້ອງເອີຍ ຄູ່ມື້ນີ້ເນາະ. ໄດ້ແນວກິນແລງກໍຄືຈີລໍນະ ບາງບ່ອນເຂົາຈະເອີ້ນຈີນາຍເນາະ ແມ່ນບໍ່? ໄປດຳນາເມື່ອຍໆ ເທົ່ານັ້ນກ່ອນ ມື້ໜ້າຊິມາຫາໃໝ່ເດີນ້ອງຟ້າເດີ. ເດີ ກໍຂອບອົກຂອບໃຈຫຼາຍໆ ທີ່ໃຫ້ສຳພາດ ທີ່ໃຫ້ອາລົມເນາະ. ຖ້າພີ່ນ້ອງຝັ່ງໄທຝັ່ງລາວສົນໃຈນ້ອງຟ້າກໍຍິນດີຕ້ອນຮັບສະເໝີນະທຸກຄົນນະ. ເພິ່ນກະຄືວ່າແຫຼະເນາະ ຍັງໂສດ ຍັງບໍ່ມີແຟນພີ່ນ້ອງ. ສາວໂສດປະຈຳໝູ່ບ້ານເນາະ ເຜົ່າຜູ້ໄທພີ່ນ້ອງເອີຍ. ບາຍບາຍ FC ເດີນ້ອງຟ້າ. ບາຍບາຍ ເດີ ບາຍບາຍ.